ເອົາ ພີ່ນ້ອງເອີຍເນາະ ມາເປີດພາບຢູ່ນີ້ແຫຼະພີ່ນ້ອງເນາະ ຢູ່ເຮືອນຊານບ້ານຊ່ອງເພິ່ນນີ້ແຫຼະ. ຂໍໂທດຂໍອະໄພ ຂໍອະນຸຍາດແດ່ເດີ ບໍ່ໄດ້ມາລົບຫຼູ່ ແຕ່ວ່າກະມາແຊປະສົບການພີ່ນ້ອງ. ມື້ນີ້ມານຳກັນກັບບ່າວວົງ ບ່າວເຈັບພຸ້ນ. ສະບາຍດີເດີ. ພໍດີສະດຸດຕາພີ່ນ້ອງເອີຍ ເພາະວ່າແຕ່ລະເທື່ອເຮົາມັກມາກາງຄືນ ເຂດນີ້ກະຊິຈອດ ຊິລົງຈອດກະບໍ່ຢາກຄັກປານໃດ. ບັດນີ້ມາກາງເວັນແລ້ວມາຫຼາຍຄົນ ພໍດີມີ ເອີ້ນວ່າຢາກເວົ້າເລື່ອງປະສົບການ ຕ່າງຄົນຕ່າງມີປະສົບການ ເຊິ່ງບ່າວເຈັບເອງກໍມີປະສົບການຢູ່ນີ້ ບ່າວພະວົງເອງກໍມີປະສົບການຢູ່ນີ້. ຊິເວົ້າເຍາະໆ ຂອງບ່າວວົງກໍຄືບ່າວວົງເພິ່ນເຄີຍໄປເລາະຂາຍເຄື່ອງ ຂອງບ່າວວົງເພິ່ນໄປເລາະຂາຍເຄື່ອງພຸ້ນ ເຂດທົ່ງວອກທົ່ງວາຍ ມາດຶກມາດື່ນ ມາຄົນດຽວ. ສຳລັບບ່າວເຈັບເອງກໍໄປຖ່າຍຄລິບ ແລ້ວກໍມາຄົນດຽວ ຕອນໄປຄົນດຽວນະ ແລ້ວກໍຈຳເປັນບໍ່ມີໃຜໄປຮັບ ແລ້ວຕ້ອງໄດ້ເມືອບ້ານຄົນດຽວເລີຍ. ເຊິ່ງລາຍລະອຽດເປັນຈັ່ງໃດ ກໍໃຫ້ທັງສອງຄົນເພິ່ນມາເລົ່າ ຫຼືວ່າມາເວົ້າສູ່ຟັງ. ແຕ່ສຳລັບຂອງບ່າວຕູນເອງກໍ ນ້ອງເນາະ ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ. ສຳລັບຄລິບນີ້ບໍ່ໄດ້ມີຫຍັງຫຼາຍພີ່ນ້ອງ ບໍ່ໄດ້ມີສາລະຄະດີອີ່ຫຍັງ ວ່າມັນຄະດີ ບໍ່ມີສາລະອີ່ຫຍັງ ບໍ່ໄດ້ມີຄວາມຮູ້ອີ່ຫຍັງ ແຕ່ຊິມາເວົ້າເລື່ອງປະສົບການ ປະສົບການຕັ້ງແຕ່ຖ່າຍຄລິບມາ ແລ້ວກະກ່ອນຖ່າຍຄລິບພຸ້ນລະ ເຄີຍໄປຫຼິ້ນໄປທ່ຽວ ສະໄໝໄວລຸ້ນ ອາຍຸ 18 19 ເຄີຍໄປຫຼິ້ນໄປທ່ຽວແຖວບ້ານທົ່ງວາຍຫຍັງ ເຊິ່ງເຮົາກໍເຄີຍເຈີ. ແຕ່ເວົ້າກ່ອນແບບນີ້ເດີພີ່ນ້ອງເອີຍ ກະອັນນີ້ມັນຂຶ້ນກັບຄວາມເຊື່ອຖື ຂຶ້ນກັບຄວາມເຊື່ອຂອງສ່ວນບຸກຄົນ ນັ້ນຈະເປັນຈິງຫຼືບໍ່ຈິງ ກະມັນຂຶ້ນກັບວ່າແຕ່ລະຄົນວ່າຊິອັນນັ້ນແນວໃດພີ່ນ້ອງເນາະ. ໂອເຄ ມາເບິ່ງ ມານີ້ບ່າວເຈັບ. ສະບາຍດີເດີ. ມາ ມາ ບ່າວວົງມານີ້ ປະສົບການໃຫ້ຈຸ ມາເລົ່າ ມາແຊປະສົບການຫັ້ນນະ ບ່າວຕູນກັບອ້າຍວົງເລົ່າກ່ອນ. ໂດຍ ໂອ້ ສະບາຍດີເດີ. ໂດຍ ສະບາຍດີ. ໂອ້ ບໍ່ໄດ້ພໍ້ກັນຕັ້ງດົນ ບ່າວວົງເພິ່ນ ຈະໄດ້ ບໍ່ຄ່ອຍໄດ້ພໍ້ກັນ. ໄປຢູ່ໃສເດນີ້ ຊ່ວງນີ້ ໂອ້ ຄືບໍ່ສູ່ເຫັນ? ບໍ່ຕູນເລີຍ ຊ່ວງນີ້ກໍບຸກວຽກ ແລ້ວກໍບໍ່ວ່າງ ກໍເລີຍວ່າບໍ່ໄດ້ມາຮ່ວມ. ກໍຫຍຸ້ງວຽກຫຼາຍ ແລ້ວກໍໄດ້ໄປໂທຢູ່ ປະສານຢູ່ກັບບ່າວເຈັບຊ່ວງໜຶ່ງເນາະ ບ່າວເຈັບເນາະ. ໂດຍ ບ່າວເຈັບ ລ່າສຸດນັ້ນບ່າວເຈັບໄປອັນນັ້ນ ໄດ້ຍິນສຽງ ມາແຕ່ອີ່ຫຍັງບ່າວເຈັບ ວ່າແຕ່ເມືອງກະລຶມບໍ່? ໂດຍ ແລ້ວກໍບ່າວເຈັບຊວນມາຊ້ອມບານບໍ່ ປະມານນັ້ນ ແລ້ວວ່າຊິ ມື້ຊິເຕະບານ. ໂອ້ ບ່າວວົງບໍ່ໄດ້ເຕະມື້ນັ້ນ. ບໍ່ໄດ້ເຕະ. ໂອ້ຍ ການເຕະນີ້ກອງໜ້າເນາະເດ້ເນາະ. ຫຼືວ່ານັກຮັບ? ນັກຮັບ ນັກຮັບ ຕຳແໜ່ງດຽວກັບບ່າວໂກ້ ມັນແລ່ນບໍ່ໄຫວ ເມື່ອຍເລີຍ ເລີຍຮັບເອົາຊະ. ກໍເລີຍວ່າບໍ່ໄດ້ໄປຮ່ວມນຳ ແລ້ວກໍຜ່ານຢູ່ ບ່າວເຈັບ ບ່າວ ມາທາງນີ້ ມາກໍ ສ່ວນນັ້ນກໍມາຊື້ມາຂາຍ ຊື້ມາຂາຍ. ນັ່ງ ນັ່ງ ນັ່ງເວົ້າ ວ່າອັນນັ້ນນະ ເອົາວ່າເຫັນທາງນັ້ນເລີຍ. ຮະ ໂອ້ ພຸ້ນພີ່ນ້ອງເອີຍ ຜູ້ໃດເຫັນທາງຫຼັງພຸ້ນເດີ. ເຈົ້າວ່າ ເຮົາມາ ມາຊື້ມາຂາຍແລ້ວກໍມັນກໍ ດຽວ ອັນນີ້ຊິເວົ້າກ່ອນ ອັນນີ້ກໍຄືຊິແຊປະສົບການເລີຍບໍ່? ແຊປະສົບການສູ່ຟັງ. ບັດນີ້ກໍຄືອ້າຍວົງເປັນຄົນເລີ່ມກ່ອນ ເລີ່ມແຊປະສົບການຂອງເພິ່ນ ເພິ່ນໄປເລາະຂາຍເຄື່ອງ ເພິ່ນໄດ້ເຈີ ເອີ້ນວ່າສິ່ງลี้ລັບ ຫຼືວ່າສິ່ງທີ່ແນມບໍ່ເຫັນເນາະ. ອ້າຍວົງເພິ່ນຈະແຊປະສົບການວ່າເພິ່ນໄດ້ເຈີແນວໃດແດ່ ເຈີຢູ່ໃສແດ່ ເປັນແນວໃດແດ່ ແລ້ວກະພ້ອມກັບອ້າຍວົງກະໃຫ້ຄວາມຮູ້ເລີຍກັບຄົນທີ່ເບິ່ງ. ເອົາ ບັດນີ້ ໃຫ້ຄວາມຮູ້ພ້ອມບໍ່? ໃຫ້ຄວາມຮູ້ກັນແຫຼະ. ແລ້ວກະມັນກະບໍ່ອັນນັ້ນດອກພີ່ນ້ອງເອີຍ ເພາະວ່າເຮົາກໍເປັນຄົນໄປມາແບບໄປຊື້ໄປຂາຍຫັ້ນແຫຼະ ແຕ່ວ່າເຮົາກໍບໍ່ໄດ້ ມັນກໍເວລາມັນກໍເນາະ ມັນກໍມາກາງຄືນແດ່ ກາງເວັນແດ່ຫັ້ນແຫຼະ ເພາະວ່າເຮົາໄປຊື້ເນາະ ໄປຊື້ໄປຂາຍ. ໂດຍ ມາກໍມາ ຢູ່ນຳ ຕອນນັ້ນ ຢູ່ຫຼັງກອງນີ້ກົວ ໄປຢູ່ຫັ້ນນະ. ກໍປະມານ 9 ໂມງນີ້ແຫຼະ. 9 ໂມງກາງຄືນບໍ່? ແມ່ນ 9 ໂມງກາງຄືນ. ອໍ ມາຊື້ມາຂາຍ ແລ້ວກໍເອົາລົດອັນນັ້ນແຫຼະ ລົດຮຸນໄດເກົ່າຂອງອ້າຍເດ້ມາ ມາແລ້ວມານີ້ແຫຼະ ມາຕາຍຢູ່ນີ້ແຫຼະ ບ່ອນຂ້ອຍຢູ່ນີ້. ບ່ອນຂ້ອຍນີ້ບໍ່? ແມ່ນ ເລັງບໍ່ຂຶ້ນ. ມີບໍ່ ລົດຮຸນໄດເກົ່າ? ແມ່ນ ລົດຮຸນໄດເກົ່າ. ມາຫ້ວຍ ເປັນຈັ່ງໃດແລ້ວກໍມາ ມັນກໍຫຼັບຢູ່ນີ້ແຫຼະ ນີ້ແຫຼະ ຂ້ອຍຕົວນີ້ແຫຼະ ນີ້ ບ່ອນນີ້ ມາຫຼັບ ມັນກໍ ໂອ້ ເຮັດຈັ່ງໃດເດ ຊິຫາຜູ້ໃດເດມາຊ່ອຍບັດນີ້. ບ່າວກໍໂທຫາໃຜກໍບໍ່ໄດ້ ເຮັດຈັ່ງໃດເດ້ບາດນີ້ ຮູ້ສຶກວ່າມັນຢາກສຽວໆແດ່ເນາະ. ມັນມືດ ມັນກາງຄືນແດ່ ກໍເຮືອນແຈ້ງແດ່ແຫຼະ ແຈ້ງພໍສະຫຼົວໆແດ່. ເປັນຈັ່ງໃດເນາະ ໜັງກໍຢາກ ມັນກໍເຢັນຫັ້ນແຫຼະ ຄວາມເປັນຈິງເນາະ. ເຮັດຈັ່ງໃດເດ້ບາດນີ້ ເຮົາເອງກໍຊິຍ່າງເຂົ້າໄປຂໍຄວາມຊ່ວຍເຫຼືອເຂົາຢູ່ຫັ້ນ ກໍຈອດລົດໄວ້ນີ້ເນາະ ມັນໄປບໍ່ໄດ້ແລ້ວ ມີແຕ່ເອົາຫີນມາລັ່ນໆ ຄິງລົດໄປ ຢ້ານມັນໄຫຼເດ້. ເຮົາກໍຍ່າງຂຶ້ນມາກໍຮູ້ສຶກວ່າມັນມີລົມມາວາບນະ ຜ່ານ ວ່າແມ່ນຫຍັງວະ. ໃນຄວາມຮູ້ສຶກວ່າ ແມ່ນຫຍັງວະ ງວກຫຼັງມາກໍບໍ່ມີຄົນມີຫຍັງ ໃຜເດ້ບາດນີ້ ມາກໍມາຜູ້ດຽວບາດນີ້ ຈັ່ງໃດກໍຟ້າວຍ່າງຈອດນີ້ແຫຼະ ຂຶ້ນຄ້ອຍນີ້ ຄືວ່ານານບິດແທ້ ບ່າວຕູນເອີຍ ຢູ່ນີ້ ໂອ້ຍ ຮູ້ສຶກສຽວໆ ໂອ້ ເປັນຈັ່ງໃດເດ້ ແລ້ວມັນຄືຊິປະເພດວ່າຄືໝາ ຫຼືແມວສັດປ່າມັນແລ່ນ ໂອ້ ກ່າຍໄປທາງໜ້າຫັ້ນ ໂອ້ ຂົນຫົວພຸ້ນຢາກພຸ່ງຂຶ້ນ ໂອ້ຍ ບໍ່ເປັນແນວໃດເດ້ ເຈົ້າຂອງວ່າ ແມ່ນ ກາງຄືນ ແມ່ນເຂດນີ້ແຫຼະ. ບໍ່ມີລົດຜ່ານ ບໍ່ມີລົດຜ່ານ ພໍຄັກແນມໄປ ແມ່ນຫຍັງເດ້ ອໍ ຢູ່ໃນພຸ້ນ ມັນເນາະ ມັນກາງຄືນມັນເຢັນເດ້ ມັນງຽບນະ. ໂອ້ ຮູ້ສຶກວ່າເຮົາຮູ້ສຶກໄດ້ວ່າມັນຈັກແມ່ນອີ່ຫຍັງ ເຮົາຈັກແຕ່ວ່າມັນມີສັດນະ ຫຼືວ່າປະເພດສັດ ຫຼືວ່າແນວໃດ ສິ່ງລຶກລັບ ມັນໄປແລ້ວກໍເປັນລົມພັດໃນກົງໄມ້ ແມ່ນຫຍັງເດ້ ວ້າຍ ຈອດຍ່າງຂຶ້ນຜູ້ດຽວ ແນມຫາໃຜກໍບໍ່ໄດ້ ຊິແລ່ນກໍຈັກຊິເຮັດຈັ່ງໃດ ແລ່ນກໍຄືເກົ່າ ຈອດຂຶ້ນໄປນີ້ແຫຼະ ໄປກໍໄປ ຊ້ຳຊິຮອດເຮືອນຄົນເນາະ ໄປຂໍຄວາມຊ່ວຍເຫຼືອນຳເຂົາມາ ເວົ້າສູ່ເຂົາຟັງ ເຂົາກໍບໍ່ຢາກມາ ເຂົາກໍຢ້ານຄືກັນ ໂອ້ ບໍ່ໄປໄດ໋ ເຂົາວ່າຢ້ານໄດ໋ພວກນັ້ນ ໝູ່ກໍຢ້ານ ບໍ່ມາຊ່ອຍແດ່ຕິວ່າຊັ້ນ ລົດມັນອັນນີ້ບໍ່ໄດ້ ຫາກະຈົງກະແຈມາ ອັນນີ້ງັດຊ່ອຍແດ່ວ່າຊັ້ນ ມັນຕິດບໍ່ໄດ້ວ່າຊັ້ນ ເຂົາກໍເລີຍວ່າ ເອີ້ນກັນຫຼາຍໆຄົນກ່ອນຈັ່ງຊິມາວ່າ ເຂົາກໍມາຫຼາຍຄົນບາດນີ້ ມາກໍເລີຍມາແປງ ແລ້ວກໍໃຫ້ເຂົາເອົາໝໍ້ໄຟໝໍ້ຫຍັງມາລອງສະຕາດເບິ່ງ ດົນອີ່ຫຼີຈຳໄດ້ ເຮັດຈັ່ງໃດບາດນີ້ ຊ້ຳຊິໄດ້ກໍດົນເຕີບແລ້ວ ເຂົາກໍມາເຮັດໃຫ້ກໍພໍດີ ພໍດີມັນຕິດໄດ້ ຕິດໄດ້ກໍເລີຍວ່າຄ່ອຍຕູດຂຶ້ນໄປນີ້ ໃຫ້ເຂົາຊ່ອຍຕູດຂຶ້ນໄປ ຕິດໄດ້ກໍບາດຕິດບາດມອດຈັ່ງຊີ້ແຫຼະ ເລັ່ງແຮງກໍບໍ່ຂຶ້ນ ມັນເປັນລົດເລັ່ງບໍ່ຂຶ້ນ ມັນມີບັນຫາ ມັນຮ້ອນຫຼາຍບໍ່ ຫຼືຈັ່ງໃດ ໂອ້ຍ ແຕ່ວ່າບາດສຽວ ຄັນວ່າບໍ່ມີຄົນມາກໍຊິຖິ້ມລົດເລີຍແຫຼະ ຄິດວ່າ ເວົ້າກໍຊິຍ່າງມາເລີຍແຫຼະ ບໍ່ມາເອົາແລ້ວບາດນີ້ ໄປ ແຕ່ວ່າຊິກັບມາບໍ່ກ້າບາດນີ້ ຄັນມາຜູ້ດຽວ ມີແຕ່ວ່າຊິໄປເລີຍ ລົດຊິປະຢູ່ນີ້ ໃຄແນ່ວ່າເຂົາອີ່ໂຕນເຂົາມາຊ່ອຍ ກໍເລີຍວ່າ ມາບາດນີ້ ມາຜູ້ດຽວບໍ່ຢາກກ້າປານໃດແລ້ວບາດນີ້ ກາງຄືນນີ້ ຈັ່ງວ່າ ໂອ້ຍ ບາດສຽວແຕ່ຫັ້ນມາອັນແຫຼະ ແຕ່ວ່າເລົ່າປະສົບການສູ່ຟັງ. ໂອ້ຍ ເປັນຄັ້ງແລກທີ່ວ່າມາທາງນີ້ ກໍມາຮອດນີ້ຢ່າຊິຕາຍເດ້ ຄັນວ່າມາລົດຜູ້ດຽວໃນລົດຈັກນີ້ ອັນນີ້ຊິໄດ້ຖິ້ມລົດ ປະສົບການຂອງບ່າວວົງເນາະ. ແມ່ນໆ ແລ້ວກໍຄືວ່າເຄີຍໄດ້ຍິນບ່າວເຈັບວ່າ ບ່າວວົງວ່າ ມາແຕ່ຂາຍເຄື່ອງ ຂີ່ລົດຈັກນີ້ແຫຼະ ແມ່ນບໍ່ບ່າວເຈັບ? ແລ້ວກໍມີຜູ້ຍິງຜູ້ເຖົ້າຫັ້ນນະ ລັດມາຊື້ເຄື່ອງຢູ່ນີ້ ແມ່ນບໍ່? ແມ່ນໆ ມຶງອັນນັ້ນນະ ຈັກຕອນໃດໜໍ ດົນເຕີບແລ້ວ ມາຂາຍເຄື່ອງນີ້ກໍມີຄົນ ຈັກແມ່ນອັນນັ້ນແຫຼະ ກໍມີຜູ້ຍິງຜູ້ເຖົ້າໆນີ້ ຍ່າງຫຼັງຄົດມາຊີ້ ແລ້ວມາລັດວ່າ ມາລັດ ກາງຄືນນີ້ ໂອ້ຍ ບໍ່ກ້າເລົ່າເດີກາງຄືນເນາະ. ແມ່ນ ໂອ້ ຂະໜາດກາງຄືນຍັງຂົນລຸກ ໄປເດີວ່າຊັ້ນ ວ່າຊື້ເຄື່ອງກໍບໍ່ຈັກເສຍແຕ່ ຢູ່ແຖວໃດ? ນີ້ ຢູ່ບົນຄ້ອຍເບິ່ງລຸ່ມໄປນີ້. ໂອ້ ຢູ່ບ່ອນນີ້ບໍ່? ຄ້ອຍລົງໄປລຸ່ມຫັ້ນ ກໍບໍ່ ລາວກໍເວົ້າພາສາລາວບໍ່ໄດ້ ຄົນຫັ້ນ ແຕ່ວ່າຮູ້ເຂົາຈັກຊື້ເຄື່ອງເນາະ. ແມ່ນ ເຂົາກວັກ ແຕ່ແມ່ນເຂົາຊິຊື້ເຄື່ອງ ຫຼືວ່າເຂົາຊິຂໍເມືອນຳກໍບໍ່ຮູ້ ແຕ່ວ່າກາງຄືນມັນປ່ຽວເນາະ ເຮົາກໍບາດລະແວງຢ້ານຄືກັນ. ໃນເວລານັ້ນ ອ້າຍວົງຄິດວ່າແມ່ນຄົນບໍ່ຫັ້ນ ຫຼືວ່າແມ່ນສິ່ງລຶກລັບ? ໃນໃຈອ້າຍຄິດຫັ້ນນະ ກໍຄິດວ່າ ກໍບໍ່ແນ່ໃຈວ່າຊິແມ່ນຄົນ ຫຼືວ່າແມ່ນ ມັນມືດເນາະ. ມັນມືດສະຫຼົວໆນີ້ແຫຼະ ວ່າຈັ່ງໃດແດ່ ແຕ່ວ່າມາເບິ່ງແລ້ວເຂົາວ່າຄົນຢູ່ເຂດບ້ານທົ່ງຫວາຍ ແຕ່ວ່າເຂົາເລົ່າຈັ່ງໃດຈັ່ງກ້າມາຜູ້ດຽວນະ ເຮົາຄິດເບິ່ງກາງຄືນ ຍ່າງຫຼັງກົງຈັ່ງຊີ້ບໍ່? ແມ່ນ ຍ່າງຫຼັງກົງ ຊິເຊົາງາບເຊົາເງີຍມາ ກວກຢູ່ວ່າບາບ ໂອ້ຍ ຫ້ວຍ ເຂົາບໍ່ເປັນທ່າເລີຍ. ຄັນຜູ້ບາງຄົນກໍແມ່ນແລ່ນເລີຍນະ ໄປເລີຍ ເຮົາກໍຢາກຊ່ອຍແດ່ ຄັນແມ່ນຄົນກໍຢາກຊ່ອຍ ພາລາວເມືອ ຄິດວ່າ ຄັນວ່າແມ່ນສິ່ງລຶກລັບນີ້ກໍບໍ່ຈັກຊິເຮັດຄືກັນແຫຼະ. ຄັນວ່າສົມມຸດວ່າມາແລ້ວກໍມາແລ້ວຊິມາໃກ້ໆແລ້ວບໍ່ເຫັນໂຕຊັ້ນ ເຮົາກໍຫ້ວຍເນາະ ກໍຢ້ານເດ້ເວີຍ. ແຕ່ວ່າເຮົາກໍນະ ຄືຊິແມ່ນຄົນນີ້ ຄິດວ່າ. ໄດ້ຈອດຢູ່ບໍ່ຕອນນັ້ນ? ໄດ້ຈອດ ກໍມາຈອດ ຈອດແລ້ວກໍ ລາວກໍໃຫ້ລາວ ຊິໃຫ້ລາວຂຶ້ນລົດພາ ວ່າຊິພາ ໃຫ້ລາວພາເມືອ ອ້າຍກໍບາດສຽວຫຼັງຢູ່ແລ້ວ ລາວກໍຈັບໄດ້ເສື້ອໄດ້ຫຍັງ ລາວກໍຂີ່ພາລາວຂຶ້ນມາເທິງບ່ອນຮ້ານຂາຍເຄື່ອງເຂົາໄປ ໄປໄດ້ລົງຢູ່ຫັ້ນ ໄປຖາມເຂົາວ່າ ແມ່ນຜູ້ໃດຜູ້ໃດ ເຂົາກໍວ່າ ປ້າລາວຢູ່ນີ້ແຫຼະວ່າຊັ້ນ. ເອົາລາວລົງແລ້ວເຂົາກໍຊິພາໄປ ແຕ່ວ່າຂີ່ ຫຼັງຈາກລາວລົງແລ້ວ ງ່ວງມາກໍ ໂອ້ຍ ຈັກແມ່ນຄົນຫຼືບໍ່ ງ່ວງມາເປັນບອດເປັນຫວາຍາວ່າ ມາແລ້ວວ່າໜ້າເປື່ອຍ ສົມມຸດວ່ານະ ໂອ້ຍ ບັດຈອດແລ້ວກໍລົງ ແລ້ວກໍລ້ຽວກັບຄືນນີ້ ຍັງເຫັນຢູ່ບໍ່? ລ້ຽວກັບຄືນກໍເຫັນຢູ່ ເຫັນ ເຂົາກໍວ່າເຂົາຊິພາໄປພຸ້ນ ພວກຢູ່ໃນບ້ານນະ. ເປັນຄົນ ເປັນຄົນແລ້ວຊັ້ນ ຄົນ ແຕ່ວ່າເຫັນຢູ່ກາງປ່າຈັ່ງຊີ້ເນາະ. ແມ່ນ ກາງປ່າຊີ້. ໂອ້ ແຕ່ວ່າເຮົາກໍບາດສຽວຫັ້ນແຫຼະ ວ່າເຮົາມາຜູ້ດຽວເດ້. ແມ່ນໆ ກໍຢ້ານ ປະມານນັ້ນເນາະ ຂອງອ້າຍເນາະ. ແມ່ນໆ ປະມານນັ້ນແຫຼະ. ປະສົບການການໄປຊື້ ໄປຂາຍເຄື່ອງຂອງອ້າຍວົງ ຄືໄປເຈີປະສົບການຂອງອ້າຍວົງ ກໍຄືສອງເລື່ອງ ເລື່ອງແລກກໍຄືນີ້ແຫຼະ ລົດເພເນາະ. ແມ່ນ ລົດ ລົດເພຢູ່ກາງນີ້ ແຕ່ບໍ່ໄດ້ເຈີຫຍັງດອກ ແຕ່ວ່າກໍມີຢູ່ ອ້າຍວົງວ່າຄືສຽງສັດອີ່ຫຍັງລັດຜ່ານ ລັດຜ່ານລະຫວ່າງທາງນີ້ ແລ້ວກໍມີຄົນມາຊ່ອຍບັດນີ້ເນາະ. ແມ່ນໆ ຄືເລື່ອງທີສອງກໍມີຜູ້ເຖົ້າກວກລົດຈັ່ງຊີ້ເນາະ. ແມ່ນ ຢາກຂໍເມືອນຳ ຂໍເມືອນຳ ພໍດີອ້າຍວົງກໍຕັດສິນໃຈເລີຍ ໃນວິນາທີນັ້ນ ຄືຕັດສິນໃຈເລີຍ ຈະຄົນຫຼືສິ່ງลี้ລັບ ກໍຕັດສິນໃຈຊ່ອຍໄປກ່ອນ. ແມ່ນ ວ່າຊິຊ່ອຍ. ເອົາ ບາດນີ້ ຢູ່ໂຕນກັນ ຄິດວ່າລາວມາຈັ່ງໃດຈັ່ງມາຢູ່ ຖ້າເປັນການຊ່ອຍເຫຼືອ ຖ້າເປັນສິ່ງลี้ລັບ ຄືອ້າຍວົງໄດ້ຊ່ອຍເຫຼືອສິ່ງลี้ລັບ ຖ້າແມ່ນຄົນກໍເປັນການດີຄືກັນ. ບໍ່ໄດ້ຂໍເລກຂໍເບີບໍ່ຕອນຊ່ອຍ? ບໍ່ ລາວເວົ້າບໍ່ເຂົ້າໃຈເດ້. ລາວເວົ້າເປັນພາສາລາວເອງເນາະ ເຮົາກໍບໍ່ເຂົ້າໃຈວ່າລາວນັ້ນນະ ມີແຕ່ລາວຊີ້ວ່າໄປພຸ້ນໄປພຸ້ນ. ໂອເຄ ອັນນີ້ກໍຂອງອ້າຍພູວົງເພິ່ນ. ເອົາ ບັດນີ້ຊິຖາມບ່າວເຈັບເພິ່ນ ພີ່ນ້ອງເນາະ ທາງບ່າວເຈັບກ່ອນ ດຽວບ່າວຕູນຊິເລົ່ານຳຫຼັງ. ບ່າວຕູນຊິເລົ່ານຳຫຼັງ ນຳຫຼັງໝູ່. ເອົາ ມາໃໝ່. ທາງບ່າວເຈັບນີ້ຄືວ່າແບບປະສົບການນີ້ ໂອ້ຍ ຕາມທີ່ບ່າວຕູນເຄີຍໄດ້ຍິນຄ່າວໆດອກ ວ່າມີຄົນມາຂໍຂີ່ລົດນຳກໍມີ ຕັ້ງແຕ່ຄົວພຸ້ນບໍ່ ບ່າວເຈັບ ຄົວແລ້ວກໍມາຂໍລົງເຂດນີ້ ໃນເລື່ອງທີໜຶ່ງທີ່ບ່າວຕູນໄດ້ຍິນ. ແຕ່ງຶດ ງຶດ ແຕ່ງຶດບ່າວເຈັບບໍ່ໄດ້ຄິດຢ້ານຫັ້ນນະ. ເລື່ອງທີສອງ ທີສາມ ໂອ້ ແຮງຫຼາຍບ່າວເຈັບ. ເອົ້າ ເລົ່າຊ້ຳສອງເລື່ອງຊະ ສອງ ຊ້ຳສອງສາມກໍໄດ້ ໂຕໃດທີ່ຄິດວ່າມັນເດັດສຸດເລີຍ. ເອົາ ອ້າຍວົງມາຢືນນີ້. ບ່າວເຈັບຊິເລົ່າກ່ຽວກັບທີ່ຄົນໃນບ້ານເຈີກ່ອນ. ໂດຍ. ພໍດີໄປຫຼິ້ນຄົນທົ່ງຫວາຍນີ້ແຫຼະ ໄປຫຼິ້ນຢູ່ບ້ານເຮົາ. ໄປຫຼິ້ນຢູ່ບ້ານເຮົາ ແລ້ວກໍກັບມາບັດດຶກ ຜູ້ໜຶ່ງວ່າຊິກັບ ບັດເພິ່ນກັບນີ້ ໝູ່ເພິ່ນຫັ້ນເມືອກ່ອນ ເພິ່ນກໍເລັ່ງລົດມາແຕ່ບ້ານບໍ່ທັນ ບັດມາຮອດນີ້ນີ້ ຮອດນີ້ເນາະ ບັດມາຮອດນີ້ ລາວກໍຈອດ ບັດນີ້ ຊິຜ່ານກໍບໍ່ກ້າ ບັດນີ້ ກັບຄືນອີກ ເພາະວ່າເຄີຍໄດ້ຍິນນະ ເຄີຍໄດ້ຍິນເຂົາເຈົ້າເວົ້າ ພໍດີກັບຄືນ ແລ້ວກໍກັບຄືນ ມີໝູ່ອີກ ພໍດີກັບມາເພິ່ນກໍຂີ່ນຳ ເພິ່ນວ່າ ບໍ່ແມ່ນຂີ່ນຳ ຂັບລົດຕາມກັນ ກໍລົດຕາມກັນ ເພິ່ນກໍຖ່າຍວິດີໂອກັບຮູບນີ້ ແຕ່ວ່າວິດີໂອມັນຈັບຍາກ ພໍດີເພິ່ນກໍກົດຮູບແປັກໆ ເພິ່ນຖ່າຍໄວ້ ທີ່ຈິງລະ ຄົນທີ່ມາຫັ້ນເຂົາຂີ່ຄົນດຽວ. ໂອ້ ແຕ່ວ່າລາວເຫັນມີສອງ ຄົນຢູ່ໃນຮູບເພິ່ນຂີ່ຄົນດຽວ. ແມ່ນໆ ໝູ່ລາວຫັ້ນຂີ່ຄົນດຽວ ຫາກລາວເຫັນສອງຄົນ. ອໍ ຄົນທີສອງຈະເປັນໃຜເນາະ. ແມ່ນ ພໍດີລາວກໍຖ່າຍຮູບໄວ້ ແລ້ວກໍຖ່າຍຮູບໄວ້ ພໍດີມາຮອດນີ້ຫາຍ ມາຮອດເຂດນີ້ ຈຸດນີ້ຫາຍ ຫາຍ ມອງຫາຄົນບໍ່ເຫັນ ຫາບໍ່ເຫັນ ບັດສຸດທ້າຍ ອ້າວ ຂີ່ລົດຄົນດຽວ ພໍດີເຂົາພາກັນຮືຮາແຖວບ້ານທົ່ງຫວາຍຫັ້ນນະ ເຂົາເວົ້າຊ່ວງໜຶ່ງນະ ໃໝ່ໆນີ້ ປະມານ 3 ເດືອນຫຼັງ. ພໍດີເພິ່ນກໍເອົາຮູບໃຫ້ບັດນີ້ ນີ້ເດ້ ເພິ່ນວ່າຕົວເອງຖ່າຍໄວ້ ບັດເຂົາມາເບິ່ງແລ້ວ ມັນແມ່ນຄວາມຈິງນະ ກໍເຫັນໃນຮູບມັນມີສອງຄົນ. ເຮົາກໍເລີຍຮູ້ສຶກວ່າ ໂອ້ ກໍເລີຍຢ້ານ. ພໍດີເຮົາກໍມາອີກ ມາແຕ່ບ້ານຄົນດຽວ ຈູດໄປຫຼິ້ນ ວ່າຊິໄປທ່ຽວຜູ້ສາວ ຊ່ວງນັ້ນນະ ຂີ່ລົດມາແລ້ວກໍເຈີຄົນຢູ່ນີ້ ຢູ່ນີ້ບໍ່? ນັ້ນ ເຈີຄົນນັ້ນນະ ບໍ່ ໜ້າຊິເປັນອາຍຸກາງຄົນ ໃນໄວກາງຄົນ ແຕ່ວ່າເຮົາເຫັນ ເອົ້າ ພໍ່ນີ້ເຈົ້າຄືໃສ່ໜ້າກາກ ແບບໜ້າກາກຫັ້ນນະ ໜ້າກາກມັນມີຂ້ຽວຫັ້ນນະ. ອໍ ເປັນຕາຢ້ານ ຄືແບບໃນໜັງຫັ້ນບໍ່? ເອົ້າ ເຈົ້າຄືໃສ່ໜ້າກາກ ບັດ ບັດຂີ່ລົດໄປປະມານພຸ້ນຮອດຄົດ ໜ້າຊິບໍ່ແມ່ນນະ ລ້ຽວກັບບໍ່ເຫັນ. ທຳອິດນີ້ຄິດວ່າ ປ້າ ພວກປວງຢາຫຍັງນະ ຄິດວ່າພວກສູບຢາມ້າຢາ ແບບບໍ່ໄດ້ເອະໃຈຫຍັງນະ ແບບເຫັນໝູ່ໃສ່ໜ້າກາກແບບນັ້ນ ຫຼືວ່າເຮັດໃຫ້ເຮົາຢ້ານບໍ ຄິດແບບນັ້ນນະ. ບັດຂີ່ຮອດຄົດ ເບິ່ງ ສະລອງເບິ່ງ ໃຜວະ ຢ້ານເຂົາມາລັກ ແນວເຫັນນະ ບໍ່ເຫັນ. ຈັກໄປໃສລະ ຫາຍລະ. ແມ່ນແຫຼະ ລາວຫຼາຍກໍບໍ່ ແບບຫາຍເລີຍ ຫາຍເລີຍ ແບບບໍ່ເຫັນເລີຍ. ແລ້ວກະມີອີກເລື່ອງເລົ່າເລື່ອງໜຶ່ງ ຄືເຮົາເຄີຍເລົ່າກັບບໍ່ຕູນ ບໍ່ກ້າເລົ່າເດ້. ເລົ່າເລີຍ ເປັນຫຍັງ? ພໍດີທຳອິດຄົນເຂົ້າມາຫຼາຍ ເຫັນນີ້ໂລງນີ້ ມັນໄປຕັນທາງຫັ້ນນະ ມັນກິ້ງໆຕັນທາງ ມັນໄລ່ ມັນໄລ່ຕັນທາງ ມັນໄລ່ແຕ່ເທິງລົງລຸ່ມ ມັນຕັດທາງເລີຍ. ເຈົ້າເລົ່າຕໍ່ເລີຍ. ເອົາ ເລົ່າເລີຍ. ຢ້ານນະ ເຈົ້າເລົ່າ ເພາະວ່າເຈົ້າກໍເຄີຍເລົ່າໃຫ້ໄອ້ຕຽງຟັງ. ເລົ່າເລີຍ. ເອົາ ເລົ່າໂລດ. ບໍ່ນະ ຈັກໜ້ອຍບໍ່ຕູນມີປະສົບການຄືກັນ ມີປະສົບການຄືກັນ. ພໍດີມັນຕັນທາງນະ ເຂົາເຫັນແລ້ວມັນໄປຕັນທາງນະ ບັດເຂົາເຂົ້າໄປໃກ້ມັນບໍ່ເຫັນ ແບບຕຸກໆໆໆໃຫຍ່ເລີຍນະ ມັນໄປຕັນທາງ. ເປັນກາ ເປັນໂລງ ເປັນໂລງເລີຍ ເປັນໂລງສົບ. ອັນນີ້ຄວາມຈິງເດ້. ຜູ້ມາເຫັນຊິບໍ່ປະທຸບໍ່? ຕື່ນຂະໜາດບໍ່? ມັນບໍ່ມີທາງເລືອກ. ຊິບໍ່ຢາກຍື່ນແຂນ. ບັດສຸດທ້າຍນີ້ບໍ່ມີຫຍັງ. ແມ່ນ ເປັນພາບລວງຕາ ເປັນພາບລວງຕາ. ເຫັນມາແລ້ວບັດເບິ່ງຄັກໆແລ້ວບໍ່ເຫັນບັດ. ແມ່ນ. ປະມານນັ້ນ ເລົ່າຍາວບໍ່ໄດ້. ຂົນລຸກອີ່ຫຼີເນາະ. ໝົດແລ້ວບໍ່? ເອົາ ປະສົບການທີ່ແບບມາແຕ່ທົ່ງຫວາຍເດ້. ກະຢ່າແລ້ວ ຕອນນັ້ນເລົ່າແລ້ວ ແຕ່ວ່າໃຫ້ ມັນໜັກອີ່ຫຼີເນາະ. ຊິໃຫ້ຄວາມຮູ້ ຫຼືວ່າຄວາມຄິດ ຂໍ້ຄິດ ໃຫ້ຂໍ້ຄິດນະ ບໍ່ແມ່ນຄວາມຮູ້ ໃຫ້ຂໍ້ຄິດ ໃຫ້ຂໍ້ຄິດ ຜູ້ໃດບໍ່ຢາກໃຫ້ມາກາງຄ່ຳກາງຄືນຄົນດຽວ ຕ້ອງມາເປັນທີມ ຫຼືວ່າຂີ່ຫຼາຍກໍຂີ່ສອງຄົນກໍໄດ້ ບໍ່ຢາກໃຫ້ມາຄົນດຽວ. ບໍ່ເຊື່ອຢ່າລົບຫຼູ່. ປະມານນັ້ນ ມີແຕ່ວ່າຢາກໃຫ້ມັນໄດ້ ຄັນຂີ່ລົດຈັກກໍສອງຄັນວ່າຊັ້ນຊະ. ຄັນບໍ່ມີລີລໍກໍຂີ່ສອງຄົນ. ຂີ່ຄົນດຽວ ຈັກໜ້ອຍມັນຊິມີຄົນກວກແລ້ວກໍຂີ່ນຳ. ເຄີຍຢູ່ ເຂົາວ່າແບບຂີ່ນຳແລ້ວບັດໄປຮອດກາງບ້ານແລ້ວບໍ່ເຫັນ. ປະມານນັ້ນ. ແຮ່ງລົດແບບນີ້ ບ່າວຕູນບໍ່ກ້າຂີ່. ບໍ່ກ້າ ບໍ່ກ້າ. ເອົ້າ ບັດນີ້ບ່າວຕູນຊິເລົ່າສູ່ຟັງ ມີຢູ່ນີ້. ເອົ້າ ບ່າວເຈັບມາຈັບກ້ອງ. ຈັບກ້ອງ. ມີຢູ່ ປະສົບການພີ່ນ້ອງເອີຍເນາະ. ປາດໂທ້ ເອົ້າ ຂໍໂທດຂໍອະໄພເດີ ບໍ່ແມ່ນວ່າມາລົບຫຼູ່ ຫຼືວ່າມາກໍ່ກວນ ແຕ່ວ່າໃນກະເທີນ ແລະ ທີມງານເຮົາກໍໄດ້ຜ່ານທາງນີ້ ແລ້ວກໍ ເອະ ແລ້ວກໍມັນຢູ່ໃນໃຈນະວ່າ ຢາກຈະແຊປະສົບການໂຕນີ້ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນ ຢາກຈະແຊປະສົບການບ່ອນນີ້ນະ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນ ຜູ້ໃດທີ່ມາທາງນີ້ ຫຼືວ່າຜູ້ໃດໄດ້ຢູ່ໃກ້ ທີ່ຢູ່ເຂດໃນລະແວກກັນເມືອງທ່າແຕງນີ້ ແລ້ວໄດ້ມາທາງນີ້ເນາະ ກໍຄືໄດ້ແຊປະສົບການໜ້ອຍໜຶ່ງພີ່ນ້ອງເອີຍ ກໍຄືປະມານສອງປະສົບການວ່າຊັ້ນຊະ. ທີໜຶ່ງກໍຄືທາງຊິເວົ້າເລື່ອງທີ່ເຂົາເຈີ ແຕ່ບໍ່ແມ່ນບ່າວຕູນເຈີ ມີນ້າບ່າວ ນ້າບ່າວຂອງບ່າວຕູນເຈີ ຄ້າຍໆແບບບ່າວເຈັບເວົ້າຫັ້ນແຫຼະ ນ້າບ່າວຂອງບ່າວຕູນເຈີ ຜູ້ໃດໄດ້ເຫັນຂົວຫ້ວຍຫຍັງຫັ້ນ ນີ້ນະ ຫ້ວຍນີ້ ຫ້ວຍປາກ ຫ້ວຍປາກ. ຫ້ວຍປາກນີ້ ເພາະວ່າຢູ່ຫັ້ນກໍມີເລື່ອງເລົ່າຄືກັນ ແບບວ່າຜູ້ໃດຜ່ານໄປຜ່ານມາມັກຈະລົດດັບລົດມອດຢູ່ຫັ້ນ ຄັນຄົນດຽວ ລົດເລັ່ງຢູ່ ແຕ່ແບບບໍ່ໄປກໍມີຢູ່ຫັ້ນ ຈັກຄົນເຫັນຄົນກາງມຸງ ກາງມຸງຊິນອນ ຄັນຕອນໂມງປະມານຕາເວັນຕົກດິນນະ ຕາເວັນຕົກດິນໃໝ່ໆ ສ່ຳນັ້ນນະ ຈະເຫັນແບບວ່າຄົນກາງມຸງຊິນອນ ແລ້ວກໍບາງເທື່ອກໍເຫັນ ບາງຄົນກໍເຫັນ ມີຜູ້ຍິງ ແລ້ວກໍເດັກນ້ອຍສອງຄົນ ສ່ວນຫຼາຍກໍເຫັນນະ ແຕ່ວ່າຂອງນ້າບ່າວຂອງບ່າວຕູນເຈີຄືແບບນີ້ ເຈີແລ້ວກໍເຈີຢູ່ຄົວຫັ້ນແຫຼະ ເຈີແລ້ວກໍ ຂໍຂຶ້ນລົດ ລົດຕອກໆ ລົດຕອກໆນັ້ນແຫຼະ. ດ້ວຍຄວາມວ່າເພິ່ນກະຄິດວ່າແມ່ນຄົນອີ່ຫຼີຫັ້ນນະ ຄິດວ່າແມ່ນຄົນອີ່ຫຼີ ກໍເລີຍໃຫ້ຂຶ້ນ ຂໍຕິດລົດນຳຫັ້ນນະ ວ່າຢາກເມືອບ້ານ ຖາມວ່າບ້ານຢູ່ໃສ ຢູ່ດອນຊາ. ເອົ້າ ໂອເຄຊັ້ນ ກໍໃຫ້ຂຶ້ນ ຂຶ້ນແລ້ວກໍມາແຕ່ຫັ້ນ ກໍບໍ່ໄດ້ເອະໃຈຫຍັງ ເພິ່ນບໍ່ໄດ້ເອະໃຈຫຍັງວ່າ ແມ່ນອີ່ຫຍັງອີ່ຫຍັງຫັ້ນນະ. ເພິ່ນກໍເມືອ ກໍຂັບເລີຍ ແຕ່ບໍ່ໄດ້ປາກນຳກັນ ເມືອເລີຍ ຕຶງໆໆໆ ເມືອເລີຍ. ປະມານວິດນີ້ແຫຼະ ເຂດນີ້ປະມານໝ່ອງຊີວິດຂ້ອຍນະ ຊີວິດຂ້ອຍ ນີ້ຊີວິດຂ້ອຍ ຄັນວິດຂ້ອຍນີ້ແມ່ນບ້ານເລີຍ ແຕ່ນີ້ຊີວິດປະມານເຂດນີ້ແຫຼະ ວິດອັນນີ້ວິດເຂດນີ້ແຫຼະນະ ວິດຄົດໜ້ອຍໜຶ່ງນະ ບໍ່ຢາກຊີ້ຫຼາຍ. ເພິ່ນຂໍຈອດ ປົກກະຕິນີ້ຄັນຄົນຊິຂໍຈອດນີ້ກໍຢ່າງໜ້ອຍກໍວິດຄ້ອຍເນາະ ວິດຄ້ອຍ ວິດຄ້ອຍຈັ່ງຂໍຈອດ ຈອດ ຈອດແດ່ຊິລົງ ບ້ານຄົນວ່າຊັ້ນເນາະ. ອັນນີ້ກໍບໍ່ທັນຮອດບ້ານຄົນ ຢູ່ນີ້ນະ ຫົວຂ້ອຍນະ ແມ່ນຫົວຂ້ອຍ ປາຍຂ້ອຍ ຈອດ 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 ເອົ້າ ຮອດແລ້ວບໍ່ ຮອດບ້ານແລ້ວບໍ່? ແມ່ນ ຮອດບ້ານແລ້ວ. ກໍເລີຍບັດນັ້ນຈຶ່ງເອະວ່າ ເອະ ແຕ່ວ່າບໍ່ໄດ້ຄິດ ຈອດ ຈອດແລ້ວກໍແນມຢູ່ ຫຼຽວຫຼັງຢູ່ ແຕ່ກໍຍັງເຫັນ ເພິ່ນກໍລົງ ລົງແລ້ວກໍບັດໄປ ໄປແລ້ວກໍຫຼຽວຫຼັງຈັ່ງຊີ້ ບໍ່ເຫັນ. ອັນນີ້ກໍປະສົບການຂອງນ້າບ່າວ ນ້າບ່າວຂອງບ່າວຕູນເອງ ພີ່ນ້ອງເອີຍ. ຄົນໃນບ້ານເຮົາບໍ່? ແມ່ນ ຄົນໃນບ້ານເຮົາ. ຄືຊິໄປໄວແທ້ເນາະ. ໄວ ແຕ່ປະສົບການຂອງບ່າວຕູນ ອັນນີ້ແມ່ນຄວາມຈິງ ອັນນີ້ແມ່ນຄວາມຈິງ. ຊິມາເວົ້າຢູ່ນີ້ກໍບໍ່ແມ່ນວ່າມາທວງ ມາທັກມາຖາມເດີພີ່ນ້ອງເອີຍ ຫຼືວ່າທາງທີ່ຢູ່ນີ້ ບ່າວຕູນບໍ່ໄດ້ມາທວງ ຫຼືບໍ່ໄດ້ມາ ເອີ້ນວ່າຫຍັງເນາະ ມາທວງມາຫຍັງຫັ້ນນະ ມາເກາະມາກວນອີ່ຫຍັງນະ ແຄ່ມາເລົ່າປະສົບການຊື່ໆ. ບາງເທື່ອເພິ່ນໃຫ້ເຫັນກະ ເຂົາເອີ້ນວ່າຄົນມີບຸນໃຫ້ເຫັນ ແຕ່ສຳລັບບ່າວຕູນບໍ່ມີບຸນ ເຮົາເປັນຄົນຂີ້ຢ້ານຈັ່ງຊີ້. ຈົນຮອດປັດຈຸບັນນີ້ ບ່າວຕູນຄັນຜ່ານທາງນີ້ ຄັນກາງຄືນເດີ ຄັນຂີ່ລົດຈັກ ຂີ່ລົດຈັ່ງຊີ້ ອີ່ຫຼີ ຈັ່ງຊີ້ເລີຍ ເມືອຈັ່ງຊີ້ເລີຍ ແບບບໍ່ຢາກເຫັນນະ ບໍ່ຢາກເຫັນ. ຂະໜາດກາງເວັນຍັງຮູ້ສຶກແບບບໍ່ໄດ້ລະ ແຕ່ກາງຄືນ ແຮ່ງກາງຄືນ ຂີ່ລົດຈັ່ງຊີ້ເລີຍ. ກໍຄືບ່າວຕູນເຫັນນະ ຂີ່ລົດທາງນີ້ແຫຼະ ແຕ່ກີ້ບໍ່ໄດ້ມີດອກທາງແບບນີ້ນະ ມາແຕ່ບ່າວຕູນຮຽນທ່າແຕງ ຮຽນທ່າແຕງ ມາແຕ່ໂຮງຮຽນຄ່ຳ ຕາເວັນຊິຕົກດິນ ມື້ນັ້ນນອນທົ່ງວາຍເລີຍ ບໍ່ກ້າເມືອບ້ານ. ຂີ້ຫີນນະ ເສັ້ນທາງນີ້ຂີ້ຫີນ ຄືເຮົາເມືອກະລຶມຫັ້ນແຫຼະ ທາງກະລຶມຫັ້ນແຫຼະ ພໍດີເຫັນນະ ເຫັນຜູ້ເຖົ້າ ເຫັນຜູ້ເຖົ້າຢືນຈັ່ງຊີ້ ຈັ່ງຊີ້ ບໍ່ໄດ້ຕີງ ຜູ້ເຖົ້າຢືນຈັ່ງຊີ້ ບ່າວຕູນກໍແນມຈັ່ງຊີ້ ແນມ ພໍດີບ່າວຕູນກາຍໄປພຸ້ນ ຜູ້ເຖົ້າຫັ້ນລາວກໍແນມ ລາວກໍແນມໃສ່ບ່າວຕູນຄືກັນຈັ່ງຊີ້ ແບບແນມບາດດຽວເລີຍຈັ່ງຊີ້ ແນວນີ້ ອີ່ຫຼີ. ແຕ່ວ່າບໍ່ຮູ້ວ່າແມ່ນພາບລວງຕາບໍ່ ຫຼືວ່າອີ່ຫຍັງບໍ່ຮູ້. ພໍດີບ່າວຕູນກໍ ດ້ວຍຄວາມວ່າ ແບບບໍ່ມີທາງເລືອກແລ້ວນະ ຊິເລັ່ງລົດກໍຢ້ານວ່າເຮົາຊິລົ້ມ ມັນຊິເປັນອັນຕະລາຍຕໍ່ເຮົາ. ລອງຈອດ ໃນລະຫວ່າງທີ່ບ່າວຕູນຈອດຫັ້ນ ຈຶກ ບ່າວຕູນຈອດ ບ່າວຕູນກໍແນມຈັ່ງຊີ້ແຫຼະ ບັດແນມໄປ ແນມກັບຄືນ ບໍ່ເຫັນ ເລີຍໄດ້ເມືອເລີຍ. ຢ້ານ ຢ້ານ ແຕ່ວ່າກໍເມືອເລີຍ ພະຍາຍາມເມືອຮອດບ້ານທົ່ງວາຍ ເມືອຂໍນອນພັກຢູ່ທົ່ງວາຍ. ຄືຊ່ວງອີ່ຫຼີນີ້ ແຕ່ບໍ່ເຄີຍເລົ່າໃຫ້ໃຜຟັງ ມັນເປັນເລື່ອງທີ່ບໍ່ໜ້າເຊື່ອນະ. ແຕ່ວ່າກໍກະເທີນໄດ້ມາເລົ່າ ກໍຊິເລົ່າສູ່ຟັງຢູ່ຕອນນີ້ແຫຼະ ບ່ອນນີ້ເລີຍ. ກໍບ່າວຕູນກໍມີແຕ່ປະມານນີ້ ຄັນເວົ້າເລື່ອງປະສົບການເຂດນີ້. ເຂດອື່ນນີ້ມີໄດ້ຍິນສຽງກໍມີ ບາງເທື່ອກໍເຮົາໄດ້ເຫັນຕອນນັ້ນນະ ພຸ້ນຢູ່ບ້ານທົ່ງວາຍ. ອັນນີ້ນີ້ມັນໄປຫຼາຍຄົນ ໄປຫຼາຍຄົນຕອນນັ້ນຢູ່ບ້ານທົ່ງວາຍ. ຕອນນັ້ນໄປຫຼາຍຄົນຢູ່ບ້ານທົ່ງວາຍ ພໍດີເສັ້ນທາງມັນເປັນ ບໍ່ແມ່ນເສັ້ນທາງແບບນີ້ ມັນເປັນຜຸຍໆນະ ເສັ້ນທາງຜຸຍໆ ຢູ່ບ່ອນປ່າຊ້າບ້ານທົ່ງຍາວ ຄືປ່າຊ້າຂອງບ່າວເຈັບ. ມີຕົວໝາໃຫຍ່ສ່ຳນີ້ ໝາຕົວດຳ ມັນລັດມາ ແລ້ວກະມັນແລ່ນ ປຶດ ມັນແລ່ນ ໂອ້ ໂຫ່ເລີຍຫັ້ນ ໂອ້ ໂຫ່ເລີຍ. ບັດໄປເບິ່ງຮອຍຕີນຫັ້ນ ຮອຍຕີນເດັກນ້ອຍສ່ຳນີ້ ຮອຍຕີນເດັກນ້ອຍທາລົກ ຢູ່ຫັ້ນເດ້. ພໍດີໂຫ່ອີກຢູ່ຫັ້ນ ໄປ ພໍດີເມືອແລ້ວກໍເລົ່າເລື່ອງຫຍັງ ແລ້ວກໍກັບໄປນອນ ນອນແລ້ວກໍສອງຄົນໄດ້ຍິນສຽງ ບ່າວຕູນເອງໄດ້ຍິນສຽງ ແລ້ວກໍມີໝູ່ຜູ້ໜຶ່ງອີກ ບ່າວຕູນໄດ້ຍິນສຽງ ສຽງຄົນຂຶ້ນຄົນລົງຫັ້ນນະ ຢູ່ຫັ້ນ ບ່າວຕູນຄິດວ່າ ແມ່ລຸກໄປໜຶ້ງເຂົ້າໜຶ້ງນ້ຳ ແທ້ບໍ່ແມ່ນ ຖາມແມ່ນີ້ ແມ່ວ່າບໍ່ໄດ້ລຸກ ແຕ່ວ່າບໍ່ໄດ້ຄິດຢ້ານຕອນນັ້ນ ພໍດີມີໝູ່ຜູ້ໜຶ່ງກໍວ່າ ມີຄົນລຸກມາເຮັດກິນເຮັດຢາກຢູ່ເຮືອນຄົວ ໄດ້ຍິນກອກໆແກກໆ ຂຶ້ນໄປເບິ່ງນີ້ບໍ່ເຫັນ ລຸກໄປເບິ່ງບໍ່ເຫັນໃຜ ສອງຄົນ ກໍຄືນັ້ນແຫຼະປະສົບການ ສຳລັບບ່າວຕູນເອງກໍ ສຸດທ້າຍນີ້ກໍຢາກໃຫ້ຂໍ້ຄິດ ແລ້ວກໍຂໍ້ແນະນຳນະ ຜູ້ໃດໄດ້ເຈີບັນຫາແບບນີ້ ກໍຄືຕັ້ງສະຕິ ເວລາເຈີຕັ້ງສະຕິ ຫ້າມຄິດວ່າຕົກໃຈແລ້ວຕື່ນແລ້ວຊິແລ່ນໄວ ຖ້າແລ່ນໄວມັນຊິເປັນອັນຕະລາຍຕໍ່ເຮົາ ເຮົາຂັບຂີ່ ມັນສະຕິເຮົາຫຼຸດແລ້ວເດ້ ໄປເລີຍ ມົ້ວຊົ່ວເລີຍ ແຕ່ວ່າຄັນຕັ້ງສະຕິໄດ້ ລວບລວມຄວາມກ້າ ຕັ້ງສະຕິ ແລ້ວກະໂຟກັສທີ່ການຂັບລົດບໍ່ໄປ ກະຍັງປອດໄພ ກະປະມານນັ້ນແຫຼະພີ່ນ້ອງເນາະ ກະບໍ່ໄດ້ມີຫຍັງຫຼາຍ ມີແຕ່ມາເລົ່າສູ່ຟັງຊື່ໆ ກ່ອນຊິເດີນທາງໄປບ້ານທົ່ງຫວາຍ ໂອເຄພີ່ນ້ອງເນາະ ກະມີແຕ່ວ່າເຈີກັນໄປບ້ານທົ່ງຫວາຍ ເຮົາກະໄປຫານ້ອງ ໄປຫາໃຜ? ນ້ອງເດີມ ໄປຫານ້ອງເດີມ ໄປຫານ້ອງນ້ຳຝົນບໍ່? ໂດຍ ໄປຫານ້ອງນ້ຳຝົນ ໄປຫາພໍ່ເຖົ້າ ຜູ້ບໍ່ເຈັບເວົ້າມັນແມ່ນໃຜ? ພໍ່ເຖົ້າ ພໍ່ເຖົ້ານ້ອງເດີມ ພໍ່ເຖົ້ານ້ອງເດີມ ເພາະວ່າທາງບໍ່ເຈັບເອງເພິ່ນກໍດົນແລ້ວບໍ່ໄດ້ໄປ ກໍພາເພິ່ນໄປ ຊິໄປນຳກັນສາມຄົນເລີຍ ໄປລໍຖ້າທີມງານຢູ່ຫັ້ນແຫຼະ ບ່າວນົງເພິ່ນຕາມມານຳຫຼັງ ພີ່ນ້ອງເນາະ ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບເທົ່ານີ້ກ່ອນ ແລ້ວກໍຖ້າຜູ້ໃດໄດ້ເຈີບັນຫາແບບນີ້ ກໍຢ່າລືມແຊປະສົບການໃຫ້ຟັງແດ່ເດີ ພີ່ນ້ອງເອີຍ ແຕ່ສຳລັບຂອງທີມງານເຮົາກໍປະມານນີ້ ຈະຄວນເຊື່ອຫຼືບໍ່ເຊື່ອ ກໍມັນຂຶ້ນກັບຜູ້ຟັງ ແລະ ຜູ້ເບິ່ງໂຕນີ້ເນາະ ເພາະວ່າສິ່ງลี้ລັບ ສິ່ງທີ່ເຮົາແນມບໍ່ເຫັນເນາະ ສິ່ງທີ່ພິສູດບໍ່ໄດ້ ໂອເຄ ມີແຕ່ວ່າເຈີກັນໃນຄລິບຕໍ່ໄປ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ໄປແລ້ວ ບາຍບາຍ ພຸ້ນ ທາງພຸ້ນ ໄປເລີຍ ໃກ້ໆເລີຍ ໃກ້ໆ ເຈົ້າ ເພິ່ນນະ ຈັ່ງໃດຊິຕັ້ງໜ້າປົກ ໄປ ຂໍອະນຸຍາດເດີ ບໍ່ໄດ້ຕັ້ງອົກຕັ້ງໃຈ ແຕ່ກໍຖືວ່າເປັນການແຊປະສົບການ ໂອເຄ ໄປ.